ນະມັດສະການພະສົງເຖຣານຸເຖລະທຸກອົງ, ມີຍາທ່ານເຈົ້າຄະນະເມືອງ, ຍາທ່ານຂັນທອງ ແສງສະຫວ່າງ ເປັນເຄົ້າ, ພ້ອມດ້ວຍເຈົ້າອະທິການວັດ ຍາທ່ານໃຫຍ່ສີທົນ ໄຊຍະວົງສອນ. ຂໍຈະເລີນພອນທາງທ່ານສຸລິວັນ ພົມມະຫາໄຊ, ທ່ານເຈົ້າເມືອງ ເມືອງນາຊາຍທອງ, ພ້ອມດ້ວຍທ່ານສາຄອນ ໄຊສະອາດ, ທ່ານປະທານແນວລາວສ້າງຊາດ ແລ້ວກະທ່ານເຈົ້າພາບ ເຈົ້າສັດທາ ອຸປາສົກ ອຸປາສິກາທຸກທ່ານ. ຕໍ່ໄປກໍຟັງທຳດ້ວຍຄວາມເຄົາລົບ, ບໍ່ນົບມືກໍໄດ້, ນັ່ງຟັງທຳມະດາ. ມື້ນີ້ທາງວັດປ່ານາຄູນນ້ອຍ ເຊິ່ງມີຍາທ່ານໃຫຍ່ສີທົນເປັນເຈົ້າອະທິການວັດນຳພາ ແລະ ຄະນະສົງຮ່ວມກັບເຈົ້າພາບ ເຮັດພິທີຕັກບາດໃນງານສົມໂພດພະພຸດທະຮູບພະບາງຈຳລອງສອງອົງ, ເຊິ່ງງານນີ້ກໍໄດ້ເລີ່ມຕົ້ນຕັ້ງແຕ່ມື້ວັນທີ 4 ເລີ່ມງານສູດພະໄຕປິດົກ ມາຈົນເຖິງເມື່ອວານນີ້ກໍໄດ້ແຫ່ທັງພະພຸດທະຮູບພະບາງຈຳລອງ ແລ້ວກໍພະໄຕປິດົກ ກໍໄດ້ສູດສາທະຍາຍ. ມື້ນີ້ກໍເປັນມົງຄຸນຫຼາຍ, ເປັນນິມິດໝາຍອັນດີ, ອາກາດກໍເຢັນດີສະບາຍ, ບໍ່ແດດ. ມື້ກ່ອນແດດຮ້ອນ, ຮ້ອນແຕ່ເຊົ້າຈົນຄ່ຳ. ຕ້ອງໄດ້ໄປສາທະຍາຍພະໄຕປິດົກຢູ່ໃນພະວິຫານພະພຸດທະເມດຕາ, ແຕ່ວ່າມາມື້ນີ້ອາກາດເຢັນສະບາຍ. ເຂົາຂ່າວວ່າວັນທີ 6 ຫາທີ 9 ພາຍຸຊິຖະຫຼົ່ມ, ກໍຍັງບໍ່ມາຖະຫຼົ່ມ, ກໍໝາຍຄວາມວ່າເປັນມົງຄຸນດີ, ເປັນນິມິດໝາຍອັນດີ, ເປັນເຄື່ອງໝາຍວ່າຜູ້ເປັນເຈົ້າພາບເພິ່ນມີບຸນຫຼາຍ, ອາກາດກໍເປັນໃຈ, ຟ້າດິນກໍຮ່ວມອະນຸໂມທະນາ. ເພາະສະນັ້ນໃນໂອກາດອັນປະເສີດ ອັນເປັນມົງຄຸນນີ້ ຈຶ່ງຂໍກ່າວທຳມະກະຖາ ອັນສຳປະຍຸດໄປດ້ວຍການທຳບຸນເລື້ອຍໆ. ອົງພະສຳມາສຳພຸດທະເຈົ້າ ພະອົງຊົງຕັດກັບພາມຜູ້ໜຶ່ງ ຊື່ວ່າອຸໄທ, ພາມອຸໄທ. ພະອົງວ່າ ການກະທຳເລື້ອຍໆ ຍ່ອມມີຜົນມີອານິສົງ, ບໍ່ແມ່ນວ່າບໍ່ມີຜົນ ບໍ່ມີອານິສົງ. ຢ່າງພວກຊາວກະສິກອນ ກໍພາກັນຫວ່ານພືດເລື້ອຍໆ ກໍຄືເຮັດການປູກຝັງ, ຫວ່ານພືດເລື້ອຍໆ ອັນນີ້ຊາວກະສິກອນ ເພິ່ນວ່າ ປຸນະປຸນັງ ເຈວະ ວະປັນຕິຈະ. ຊາວກະສິກອນກໍຫວ່ານພືດເລື້ອຍໆ, ທີນີ້ຕໍ່ມາຝົນກໍຕົກເລື້ອຍໆ ລະແມ່ນຈະເລີນແລ້ວ, ຄັນຝົນບໍ່ຕົກຊິເປັນຈັ່ງໃດ? ນັ້ນ ປຸນະປຸນັງ ວະສັນຕິເທວະລາຊາ. ຝົນຕົກມາຢູ່ເລື້ອຍໆ, ບໍ່ແມ່ນວ່າຕົກແລ້ວລະແລ້ວໄປເລີຍ. ຝົນຕົກເລື້ອຍໆ ກໍເຮັດໃຫ້ຈະເລີນ. ສັດຢູ່ໃຕ້ລຸ່ມຟ້າ ຝົນລ້ຽງກໍຈັ່ງຍັງ. ພືດພັນທັນຍາຫານທຸກຢ່າງນັ້ນແຫຼະ, ຖ້າຝົນບໍ່ຕົກນີ້ກໍແລ້ວເລີຍ. ຫຍ້າຕົ້ນໄມ້, ຢ່າງຫຍ້ານີ້ເຮົາຫົດລົງໄປ, ຫົດຈົນວ່ານ້ຳປຽກຊຸ່ມ, ມັນກໍບໍ່ຂຽວງາມ. ຝົນຮຳເທື່ອໜຶ່ງຂຽວຂຶ້ນ. ຕົ້ນໄມ້ໃບຫຍ້າກໍເໝືອນກັນ. ທີນີ້ ບັດນີ້ ປຸນະປຸນັງເຂດຕັງ ກະສັນຕິກັດສະກາ. ພວກຊາວນານີ້ກໍໄຖເລື້ອຍໆ, ເຮັດນາເລື້ອຍໆ. ຖ້າບໍ່ເຮັດນາກໍບໍ່ມີກິນເດ້ ພວກຊາວນາກໍໄດ້. ຫຼັງຈາກນັ້ນ ປຸນັບປຸນັງ ທັນຍະມຸເປນຕິ ລັດຖັງ ເມື່ອພວກຊາວນາເຮັດນາເລື້ອຍໆ ຝົນຕົກຢູ່ເລື້ອຍໆ ຊາວກະສິກອນປູກພືດພັນທັນຍາຫານເລື້ອຍໆ ພືດພັນທັນຍາຫານ ຜົນຜະລິດກໍເຖິງຄວາມສົມບູນ ປະເທດກໍມີຄວາມສົມບູນດ້ວຍຜົນຜະລິດເລື້ອຍໆ. ອັນນີ້ເຮົາມາເບິ່ງໂຕນີ້ສາກ່ອນວ່າ ອົງພະສຳມາສຳພຸດທະເຈົ້າພະອົງຊົງຕັດວ່າ ສິ່ງທີ່ກະທຳເລື້ອຍໆ ມັນດີ ມັນຈະເລີນ. ອັນນີ້ເວົ້າເລື່ອງທາງໂລກ ກໍຄືຖ້າປະຊາຊົນເຮົາພາຍໃນປະເທດມີຄວາມຂະຫຍັນໝັ່ນພຽນ ໂດຍສະເພາະພື້ນຖານໂຄງລ່າງຂອງຊີວິດຂອງສັງຄົມ ຄືກະເສດຕະກຳ. ພວກເຮົາມີຄວາມຂະຫຍັນໝັ່ນພຽນກຸ້ມຕົນເອງ, ໂຕນີ້ມັນຈະເຮັດໃຫ້ບ້ານເມືອງມີຄວາມຈະເລີນ. ຄັນອີ່ຫຍັງອີ່ຫຍັງເຮົາກໍມີແຕ່ນຳເຂົ້າ, ມີແຕ່ຊື້, ມີແຕ່ນຳເຂົ້າ, ຊື້ເອົາແຕ່ນຳເພິ່ນ. ຄົນໂບຮານວ່າ ພິກຢູ່ບ້ານເໜືອ ເກືອຢູ່ເຮືອນໃຕ້. ຄົນນັ້ນເອີ້ນວ່າມັນລຳບາກ, ພິກກໍຢູ່ເຮືອນເໜືອ ເກືອກໍຢູ່ເຮືອນໃຕ້ພຸ້ນ. ມັນລຳບາກ ມັນທຸກຍາກ ຄົນທຸກຄົນຍາກຈະເປັນຈັ່ງຊັ້ນ. ສັງຄົມປະເທດຊາດກໍຄືກັນ. ຖ້າເຮົາບໍ່ເຂັ້ມແຂງທາງດ້ານກະເສດຕະກຳ, ການຜະລິດພືດພັນທັນຍາຫານ, ເຂົ້າປາອາຫານທີ່ຈະກຸ້ມຄຸ້ມຄອງປະເທດໄດ້, ນຳເຂົ້າທຸກຢ່າງນີ້ ເຮົາລຳບາກຢ່າງແນ່ນອນ. ສິ່ງທີ່ຄວນຜະລິດໄດ້ກໍບໍ່ຜະລິດ, ສິ່ງທີ່ຄວນເຮັດໄດ້ກໍບໍ່ເຮັດ. ແມ່ນແຕ່ບັກພິກປາແດກກໍຍັງນຳເຂົ້າ, ໄມ້ຈິ້ມແຂ້ວຈັ່ງຊີ້, ໜັກເຂົ້າໄປຄັກໆ, ໄມ້ຕາດກໍຍັງໄປຊື້ນຳເຂົ້າ, ທັງໆທີ່ວ່າເຮົາກໍເຮັດໄດ້. ເພາະສະນັ້ນ ປະຊາຊົນນີ້ກໍເປັນຖານສຳຄັນ ທີ່ຈະຕ້ອງເຮັດໃຫ້ຊາດ, ປະເທດຊາດບ້ານເມືອງຂອງພວກເຮົາມີຄວາມເຂັ້ມແຂງໝັ້ນຄົງ. ອົງພະສຳມາສຳພຸດທະເຈົ້າພະອົງຈຶ່ງບອກວ່າ ພວກຊາວກະສິກອນຫວ່ານພືດເລື້ອຍໆ, ຝົນຕົກລົງມາຢູ່ເລື້ອຍໆ, ຊາວນາຄາດໄຖປັກດຳຢູ່ເລື້ອຍໆ, ປຸນັບປຸນັງ ທັນຍະມຸເປນຕິ ລັດຖັງ ປະເທດຊາດກໍເຖິງຄວາມສົມບູນດ້ວຍຜົນຜະລິດຢູ່ເລື້ອຍໆ, ເຮົາມີຄວາມຈະເລີນແນ່ນອນໂຕນີ້. ຫຼັງຈາກນັ້ນພະອົງບອກວ່າ ປຸນັບປຸນັງ ຍາຈະກາ ຍາຈັນຕິ ອັນຄົນຂໍກໍຂໍຢູ່ເລື້ອຍໆ, ອັນພວກຂໍນັ້ນກໍໄດ້. ຄົນຜູ້ເປັນຍາຈົກ ຄົນຂໍທານ ກໍຂໍຢູ່ເລື້ອຍໆ ຈັ່ງໄດ້ຢູ່ໄດ້ກິນ. ຖ້າບໍ່ຂໍຢູ່ເລື້ອຍ ກໍບໍ່ໄດ້ຢູ່ບໍ່ໄດ້ກິນ. ຫຼັງຈາກນັ້ນພະອົງຍັງບອກວ່າ ປຸນັບປຸນັງ ທານະປະຕິ ທະທັນຕິ ແຕ່ວ່າຜູ້ທີ່ໃຫ້ທານ, ຍິນດີໃຫ້ທານ, ຍິນດີໃນການທຳບຸນ, ຈະເປັນຜູ້ໃຫ້ທານຢູ່ເລື້ອຍໆ. ມີຄົນບາງຄົນເພິ່ນທຳບຸນທຳທານ ເຮັດຕະຫຼອດ, ບຳເພັນບຸນບຳເພັນກຸສົນ. ເພິ່ນບໍ່ໄດ້ວ່າຈັກເທື່ອໄດ້ວ່າ ໂອ້ຍ ເຮັດບຸນດຸ ເຮັດບຸນເລື້ອຍ. ບາງຄົນນີ້ບໍ່ໄດ້ໃຫ້ທານນຳໝູ່ຈັກເທື່ອດອກ, ຫາກຈົ່ມເກັ່ງໆ. ເຫັນເພິ່ນທຳບຸນ ພາເຮັດບຸນເຮັດກຸສົນ, ໂອ້ຍ ຈັ່ງແມ່ນເຮັດບຸນດຸ ເພາະວ່າ ມີແມ່ອອກອັນໜຶ່ງຢູ່ທາງສະຫວັນ, ຄົນມີຖານະຢູ່ເດ້, ບໍ່ອອກຊື່ລາວດອກ. ລາວວ່າຢາກໜີຈາກເມືອງລາວເດ້ ລາວວ່າ ເບື່ອໜ່າຍເມືອງລາວ ລາວວ່າ. ເປັນອີ່ຫຍັງຈັ່ງເບື່ອໜ່າຍ? ເບື່ອໜ່າຍເຮັດບຸນດຸ ລາວວ່າ. ເອົ້າ ເຮັດບຸນດຸກໍເບື່ອໜ່າຍ ຢາກໜີຈາກເມືອງລາວ. ຈັ່ງວ່າເປັນຈັ່ງຊັ້ນ ຈັ່ງວ່ານັ້ນ. ອັນນັ້ນລະບໍ່ເຂົ້າໃຈບຸນ. ອັນຜູ້ໃຫ້ທານເພິ່ນຈະບໍ່ຈົ່ມ, ຄົນຜູ້ມີບຸນຈະບໍ່ຈົ່ມວ່າເຮັດບຸນເລື້ອຍ, ແຕ່ຄົນຜູ້ບໍ່ມີບຸນ, ພວກບໍ່ໃຫ້ທານແຫຼະ ມັນເປັນຈົ່ມ. ເໝືອນກັນກັບຄົນທີ່ບໍ່ເຂົ້າວັດ ຈະຈົ່ມນິນທາວັດດີໆ ແມ່ນບໍ່? ຄົນທີ່ມາວັດມາທຳບຸນເລື້ອຍໆ ເຂົາເຈົ້າບໍ່ນິນທາວັດ ບໍ່ນິນທາພະສົງ. ອັນຜູ້ບໍ່ມາວັດນະ ນິນທາເກັ່ງໆ. ນີ້ກໍຄືກັນແຫຼະ ພຸດທະເຈົ້າພະອົງຈຶ່ງບອກວ່າ ປຸນະປຸນະັງ ທານະປະຕິທັດທັນຕິ ຜູ້ທີ່ເປັນໃຫຍ່ໃນການໃຫ້ທານ ກໍຍ່ອມໃຫ້ທານເລື້ອຍໆ. ປຸນະປຸນະັງ ທານະປະຕິທະທິດຕະວາ ປຸນະປຸນະັງ ສັກຂະມຸເປນຕິ ທານັງ. ຄົນຜູ້ໃຫ້ທານເລື້ອຍໆ ກໍຍ່ອມໄປເກີດໄປສູ່ສະຫວັນຢູ່ເລື້ອຍໆ ຄືກັນເດ້ນະ. ຄົນຜູ້ທຳບຸນທຳທານຢູ່ເລື້ອຍໆ ກໍໄປສູ່ສະຫວັນຢູ່ເລື້ອຍໆ ໄປເກີດແຕ່ຢູ່ໃນສຸຄະຕິພູມ ສຸຄະຕິພົບຢູ່ເລື້ອຍໆ. ນີ້ຜູ້ເພິ່ນທຳບຸນ ຜູ້ເພິ່ນທຳທານ ຜູ້ເພິ່ນບຳເພັນອົບຮົມຕົນ. ຜູ້ຕ້ອງການນົມງົວກໍໄປບີບເອົານົມງົວຢູ່ເລື້ອຍໆ, ລູກງົວກໍແລ່ນໄປຫາແມ່ງົວຢູ່ເລື້ອຍໆ. ອົງພະພຸດທະເຈົ້າພະອົງຊົງຕັດວ່າຈັ່ງຊັ້ນ. ຫຼັງຈາກນັ້ນພະອົງຈຶ່ງບອກວ່າ ບຸກຄົນຜູ້ເປັນຄົນພານ ກໍຍ່ອມໄປສູ່ຄັນຢູ່ເລື້ອຍໆ. ຄົນພານບໍ່ທຳບຸນບໍ່ໃຫ້ທານ ບໍ່ບຳເພັນບຸນກຸສົນ ຍ່ອມໄປສູ່ຄັນຂອງສັດມານດາຝ່າຍຕ່ຳ ຄືໄປເກີດໃນທ້ອງຂອງສັດເດຍລະສານຢູ່ເລື້ອຍໆ. ໝູ່ສັດທັງຫຼາຍຍ່ອມລຳບາກ ແລະ ດີ້ນລົນຢູ່ເລື້ອຍໆ. ນີ້ ບັດນີ້ກ້າວເຂົ້າມາສູ່ອັນນັ້ນແລ້ວ ບັດນີ້ ໝູ່ສັດນີ້ລຳບາກ ແລ້ວກໍດີ້ນລົນສະແຫວງຫາຢູ່ທຸກເມື່ອທຸກຍາມໄດ໋. ອົງພະສຳມາສຳພຸດທະເຈົ້າວ່າ ໂລກນີ້ ອັນຊະລານຳເຂົ້າໄປ ບໍ່ມີເຄື່ອງຕ້ານທານ. ອຸປະນີຍະຕິ ຊີວິຕະມັບປະມາຍຸງ ສະຮູປະນີຍະຕິ ນະສັນຕິຕານາ. ນີ້ເພິ່ນຕອບເທວະດາ. ຊີວິດນີ້ອັນຊະລານຳເຂົ້າໄປ ຈຶ່ງມີອາຍຸສັ້ນ ບໍ່ມີເຄື່ອງຕ້ານທານ. ໂລກນີ້ອັນຊະລານຳເຂົ້າໄປ ໂລກນີ້ບໍ່ມີເຄື່ອງຕ້ານທານ, ໂລກນີ້ບົກຜ່ອງຢູ່ເລື້ອຍໆ ບໍ່ເຕັມຈັກເທື່ອ, ເປັນທາດຂອງຕັນຫາຄວາມຢາກ. ນີ້ໝູ່ສັດນີ້ຍ່ອມລຳບາກດີ້ນລົນຢູ່ເລື້ອຍໆ, ດີ້ນລົນສະແຫວງຫາດຳລົງຊີວິດ, ລ້ຽງຊີວິດ. ຄົນບາງພວກຈົນບໍ່ໄດ້ຫຼັບບໍ່ໄດ້ນອນ ແມ່ນບໍ່? ເຮັດວຽກດ້ວຍຄວາມຂະຫຍັນໝັ່ນພຽນ, ຫາເງິນຫາຄຳ ມັນບໍ່ພໍ. ເພາະບໍ່ພໍຫຍັງ? ມັນຍາກຈົນ. ຜູ້ໜຶ່ງຍາກຈົນເພາະບໍ່ພໍ, ຜູ້ໜຶ່ງຍາກຈົນເພາະບໍ່ມີ. ຄົນບາງຄົນນີ້ຍາກຈົນເພາະມັນບໍ່ພໍ, ມັນຍັງບໍ່ພໍຈັກເທື່ອ, ມັນບົກຜ່ອງ, ດີ້ນລົນ, ມີບັກຫຼາຍໆ ແຕ່ວ່າຍັງບໍ່ໄດ້ກິນບໍ່ໄດ້ໃຊ້ຊ້ຳ, ຕາຍປາກໍມີ ແມ່ນບໍ່? ຜູ້ມາຢູ່ນຳຫຼັງຢູ່ທາງໃຊ້ບາດນີ້ ນັ້ນກໍບຸນໃຜກຳມັນເນາະ. ບາງພວກພັດບໍ່ເຮັດບໍ່ຫາ ຢູ່ຊື່ໆ ອັນນັ້ນ ເພິ່ນເອີ້ນວ່າດີ້ນລົນທີ່ຈະຢູ່ສະບາຍ. ບອກໄປເຮັດວຽກເຮັດງານ ມັນກໍບໍ່ໄປ, ມັນກໍຫາທາງອອກ ຫາທາງໜີ ຫາທາງນອນ. ອັນນັ້ນເພິ່ນດີ້ນລົນຊອກຫາເພື່ອຈະຢູ່ສະບາຍ ດ້ວຍຄວາມກຽດຄ້ານ. ບາງພວກດີ້ນລົນຍອມລຳບາກ, ດີ້ນລົນສະແຫວງຫາ ເພາະຖືກບີບຄັ້ນດ້ວຍຕັນຫາທັງຫຼາຍ. ບາງຄົນກະຈົນບໍ່ໄດ້ຢູ່ບໍ່ໄດ້ນອນ, ຈົນບໍ່ມີຮອດເວລາຢູ່. ເວລາທີ່ຈະທຳບຸນທີ່ອົບຮົມຕົນນີ້ບໍ່ຕ້ອງກ່າວເຖິງເລີຍ. ພະພຸດທະເຈົ້າຈຶ່ງບອກວ່າ ໝູ່ສັດຍ່ອມລຳບາກ ແລະ ດີ້ນລົນຢູ່ເລື້ອຍໆ. ຕໍ່ມາບັດນີ້ ປຸນັບປຸນັງ ຊາຍະຕິ ມີຍະຕິຈາ ໝູ່ສັດທັງຫຼາຍຍ່ອມເກີດ ແລະ ຕາຍຢູ່ເລື້ອຍໆ. ເກີດຂຶ້ນມາແລ້ວກໍຕາຍແມ່ນບໍ່? ບໍ່ມີຜູ້ໃດໄດ້ຊິຢູ່ໄດ້ຕະຫຼອດໄປ. ບໍ່ມີດອກຊິຢູ່ເປັນອະມະຕະ. ເພິ່ນວ່າ ສັບເພສັດຕາ ມະຣິຕັນສັນຕິ ມະລະນັນຕັງ ຫິ ຊີວິຕັງ. ສັດທັງຫຼາຍທັງປວງຈັກຕ້ອງຕາຍ ເພາະມີຄວາມຕາຍເປັນທີ່ສຸດຮອບ. ຄົນຜູ້ຢູ່ຈົນເຖົ້າຈົນແກ່ ກໍສຸດທ້າຍກໍຕາຍຄືກັນ. ພະອະນຸລຸດທະອາຍຸ 150 ປີ, ພະມະຫາກັດສະປະ 120 ປີ, ພະອານົນ 120 ປີ, ນາງວິສາຂາ 120 ປີ, ພະພາກຸລະ 160 ປີ ກໍພາກັນລະສັງຂານ. ຢ່າງພະປິນໂທພາລະທະວາສະ 210 ປີ ກໍສຸດທ້າຍກໍເຖິງເຊິ່ງຄວາມຕາຍ, ບໍ່ມີຜູ້ໃດຢູ່ໄດ້ຕະຫຼອດໄປ. ພະພຸດທະເຈົ້າຈຶ່ງບອກວ່າ ໝູ່ສັດນີ້ເກີດແລ້ວກໍຕາຍຢູ່ເລື້ອຍໆ. ຕໍ່ມາພະອົງຈຶ່ງບອກວ່າ ໝູ່ຄົນທັງຫຼາຍຍ່ອມນຳຊາກສົບໄປສູ່ປ່າຊ້າເລື້ອຍໆ. ໂຕນີ້ເຫັນພາບເລີຍເນາະ, ອັນປ່າຊ້ານັ້ນນະ ເອົາໄປ ນຳໄປເລື້ອຍໆ, ນຳໄປເຜົາ ນຳໄປຈູດຢູ່ເລື້ອຍໆ. ເພິ່ນຈຶ່ງບອກວ່າ ໝູ່ຄົນທັງຫຼາຍຍ່ອມນຳຊາກສົບໄປສູ່ປ່າຊ້າຢູ່ເລື້ອຍໆ. ແລະສຸດທ້າຍພະອົງຈຶ່ງບອກວ່າ ມັກຄັນຈະລັດຖາ ອະປຸນັບພາວາຍະ. ສ່ວນວ່າຜູ້ມີປັນຍາ ເຖິງວ່າເກີດຂຶ້ນມາໃນໂລກນີ້ ກໍຈະເກີດຂຶ້ນມາເພື່ອສະແຫວງຫາມັກຄາ ອັນນຳໄປສູ່ພະນິບພານ ທີ່ຈະບໍ່ເກີດບໍ່ຕາຍອີກ. ອັນນີ້ຜູ້ມີປັນຍາ ຜູ້ເປັນປາດບັນດິດ. ເພາະສະນັ້ນ ພວກເຮົາເກີດຂຶ້ນມາແລ້ວໄດ້ບຳເພັນບຸນ ໄດ້ທຳບຸນທຳກຸສົນ. ບຳເພັນບຸນກຸສົນອັນໃດ ຕ້ອງມຸ່ງໄປສູ່ພະນິບພານຄືດັບທຸກ. ສ້າງບຸນທັງປວງ ນັບແຕ່ການໃຫ້ທານ, ການປະພຶດສິນ, ການອົບຮົມຈິດ ຕ້ອງມຸ່ງໄປສູ່ຄວາມດັບທຸກເດີ. ອະທິຖານວ່າ ບຸນກຸສົນທີ່ຜູ້ຂ້າໄດ້ກະທຳ ດ້ວຍການໃຫ້ທານ ນັບຕັ້ງແຕ່ເຂົ້າເມັດຫັກຜັກເສັ້ນໜຶ່ງຂຶ້ນໄປ, ດ້ວຍການຊ່ວຍເຫຼືອເກື້ອກູນ, ແມ່ນແຕ່ຊ່ວຍເຫື່ອຊ່ວຍແຮງຊື່ໆ, ໃຫ້ເຫື່ອໃຫ້ແຮງເປັນທານຊື່ໆວ່າ ຂໍບຸນຂໍກຸສົນທານເຫຼົ່ານີ້ ຈົ່ງເປັນໄປເພື່ອມັກຜົນພະນິບພານ ອັນດັບທຸກໃນວັດຕະສົງສານ. ຕ້ອງອະທິຖານແບບນັ້ນ ພໍ່ອອກແມ່ອອກເຮົາ. ຢ່າໄປອະທິຖານແນວອື່ນ. ນັ້ນເໝືອນມື້ນີ້ເພິ່ນເຮັດບຸນ ຕອນບ່າຍຈະເຮັດບຸນຜ້າປ່າສ້າງຫົນທາງ. ອັນນີ້ເຮົາສ້າງທາງເດີນ, ສ້າງທາງທ່ຽວ, ທາງທ່ຽວໃນວັດຕະສົງສານ ໃຫ້ໝູ່ສັດທັງຫຼາຍ, ໃຫ້ໝູ່ຄົນທັງຫຼາຍ ໄດ້ໄປໄດ້ມາໄດ້ສະດວກສະບາຍ. ພວກເຮົາສະຫຼະຊັບປັດໄຈເງິນຄຳພາຍນອກ ອອກສ້າງທາງທ່ຽວໄຕໃນວັດຕະສົງສານ. ພວກເຮົານ້ອມບຸນໂຕນີ້ໄປເປັນຫົນທາງອັນນຳໄປສູ່ພະນິບພານ, ມັກຜົນພະນິບພານ. ເຮົາຕ້ອງອະທິຖານແບບນັ້ນ. ຢ່າງເຈົ້າພາບເຈົ້າສັດທາເພິ່ນບຳເພັນບຸນ, ແມ່ຈິນດາລາ ຈັນແດງ, ແມ່ຍົມມະລາ ສໍລັງກຸມ ໄດ້ມາສ້າງພະພຸດທະຮູບໄວ້ໃນພະສາສະໜາ ອະຕິໂລຈະຕິສາສະນັງ ໃຫ້ເປັນຄວາມຮຸ່ງເຮືອງຂອງພະພຸດທະສາສະໜາ ຕໍ່ໄປຕາບຕໍ່ເທົ່າ 5000 ປະຫວັດສາດ. ອັນນີ້ເຮົາກໍອະທິຖານວ່າ ຂໍໃຫ້ເປັນໄປເພື່ອຄວາມພົ້ນທຸກໃນວັດຕະສົງສານ. ອັນນີ້ຄືສຸດຍອດ. ເພາະສະນັ້ນ ການທຳບຸນເລື້ອຍໆ ບຳເພັນທານເລື້ອຍໆ ບຳເພັນສິນ ບຳເພັນພາວະນາເລື້ອຍໆ ພວກເຮົາກໍຈະເຂົ້າສູ່ສະຫວັນເລື້ອຍໆ ແລ້ວກໍຈະໄດ້ເຖິງເຊິ່ງພະນິບພານ ອັນບໍ່ເກີດ ອັນບໍ່ແກ່ ບໍ່ເຈັບ ບໍ່ຕາຍ. ການໄດ້ສ້າງພະພຸດທະຮູບກໍດີ ໄດ້ສ້າງຫົນທາງກໍດີ ມີຜະລະອານິສົງຫຼາຍ. ຜູ້ໃດສ້າງພະພຸດທະຮູບໄວ້ເປັນທານ ໄດ້ຜະລະອານິສົງຢູ່ເກົ້າມະຫາກັບ ສ້າງພະພຸດທະຮູບອົງໜຶ່ງນະ. ຜູ້ໃດໄດ້ເອົາຫີນມາສ້າງເປັນພະພຸດທະຮູບ ຈະໄດ້ເກີດເປັນທ້າວສັກກະເທວະລາດຫຼາຍຄັ້ງຫຼາຍຄາວ. ຜູ້ໃດໄດ້ມາເອົາເງິນມາສ້າງເປັນພະພຸດທະຮູບ ຈະໄດ້ເກີດເປັນພະເຈົ້າຈັກກະພັດ. ຜູ້ໃດເອົາທອງເຫຼືອງ ທອງສຳລິດມາສ້າງເປັນພະພຸດທະຮູບ ນັ້ນຈະໄດ້ໄປເກີດເປັນເທວະດາຜູ້ມີລິດມີອານຸພາບຫຼາຍ. ນີ້ເພິ່ນກ່າວໄວ້ເດ້. ທີນີ້ຜູ້ໃດໄດ້ສ້າງຫົນທາງເດີ ສ້າງຂົວ ປູກຕົ້ນໄມ້ ຮັກສາປ່າ ຂຸດນ້ຳສ້າງ ເຮັດນ້ຳບໍ່ບາດານ ສ້າງນ້ຳປະປາ ແມ່ນແຕ່ທີ່ສຸດໃຫ້ທານນ້ຳ ທານນ້ຳປານະ ນ້ຳດື່ມນີ້ນະ ໃຫ້ທານນ້ຳດື່ມ ປູກດອກໄມ້ເປັນສວນໃຫ້ຄົນໄດ້ຊົມ ຄົນໄດ້ໃຊ້ໄດ້ບູຊາ. ຄົນນັ້ນເພິ່ນວ່າ ເຕສັງ ທິວາ ຈະ ຣັດໂຕ ຈະ ສັດທາ ປຸນຍັງ ປະວັດທະຕິ ຈະໄດ້ບຸນທັງກາງເວັນກາງຄືນ. ຜູ້ສ້າງຫົນທາງນີ້ໄດ້ບຸນທັງກາງເວັນກາງຄືນເດ້. ຄັນເຈົ້າເມືອງເອົາໄປເວົ້າໃຫ້ເປັນນະໂຍບາຍ ເສີມນະໂຍບາຍພັກລັດເລີຍ, ພັກລັດເພິ່ນມີນະໂຍບາຍການພັດທະນາ. ພະພຸດທະເຈົ້າສອນວ່າ ຜູ້ໃດສ້າງຫົນທາງ, ສ້າງຂົວ, ປູກຕົ້ນໄມ້, ຮັກສາປ່າ, ຂຸດນ້ຳສ້າງ, ໃຫ້ທານນ້ຳດື່ມຈັ່ງຊີ້ ໄດ້ບຸນທັງກາງເວັນກາງຄືນ. ເອົາ ເປັນຫຍັງມັນຈັ່ງໄດ້ບຸນທັງກາງເວັນກາງຄືນ? ຫົນທາງກັບຂົວຄົນທ່ຽວທັງກາງເວັນກາງຄືນບໍ່? ສັດກະທ່ຽວ ຄົນກະທ່ຽວ ທັງກາງເວັນກາງຄືນ. ນ້ຳດື່ມເດ້ ນ້ຳດື່ມກະຄົນດື່ມທັງກາງເວັນກາງຄືນ. ເອົາ ບາດນີ້ຕົ້ນໄມ້ປ່າໄມ້ເດ້ຊັ້ນ ກະເປັນເຮືອນເປັນຊານຂອງພວກສັດເດຍລະສານ ນົກໜູປູປີກ ເສືອສາງຊ້າງ ແມ່ນແຕ່ລຸກຂະເທວະດາ ນັ້ນເປັນເຮືອນເປັນຊານ ອາໄສຢູ່ທັງກາງເວັນກາງຄືນ ມັນກະໄດ້ບຸນທັງກາງເວັນກາງຄືນແຫຼະເນາະ. ທາງກັບກັນເດ້ບາດນີ້ ຜູ້ໃດໄປອັດຮູລົມ ໄປຖົມຮູນ້ຳ ໄປຖົມນ້ຳສ້າງ ຕັດຕົ້ນໄມ້ ຈູດປ່າຈັ່ງຊີ້ນະ ທຳລາຍຫົນທາງຈັ່ງຊີ້ນະ ກະໄດ້ບາບທັງກາງເວັນກາງຄືນຄືກັນເດ້. ບໍ່ແມ່ນວ່າບໍ່ບາບເດ້. ຜູ້ໃດໄປລັກໂລບເອົາຫົນທາງຂອງລັດຂອງຫຼວງນີ້ນະ ທາງເພິ່ນ 10 ແມັດຈັ່ງຊີ້ນະ ໄປຫຍັບເຂົ້າເອົາຊະ ເທື່ອລະ 50 ເທື່ອລະແມັດຈັ່ງຊີ້ນະ ບາບຄືກັນເດ້. ບໍ່ແມ່ນບໍ່ບາບເດ້ ໄປຫຍັບເອົາຖະໜົນຫົນທາງນີ້ນະ ໄປຫຍັບເອົາດິນດອນຕອນຫຍ້າຜູ້ອື່ນ ບາບໄປເປັນເຜດເກົ້າໜຶ່ງກັບພຸ້ນນະ. ຄູ່ມື້ນີ້ບໍ່ແມ່ນຫຍັບເອົາແຕ່ຫົນທາງ ບໍ່ແມ່ນຫຍັບເອົາແຕ່ດິນກັນແມ່ນບໍ່? ດິນວັດເຂົາກໍຍັງຫຍັບເອົາ ເອົາຮອດດິນວັດຄູ່ມື້ນີ້ນະ ມັນແຕ່ບາບຫຼາຍຢູ່ເດ້ເນາະ. ນັ້ນ ຜູ້ໃດໄປຖົມນ້ຳສ້າງນີ້ ໄປເປັນເຜດຢູ່ໜຶ່ງກັບ, ຜູ້ໃດໄປທຳລາຍນ້ຳ ແຫຼ່ງນ້ຳຂອງໝູ່ຊົນທັງຫຼາຍ. ຄຳວ່າບຸນແປວ່າຄວາມສຸກ, ຕົ້ນເຫດແຫ່ງບຸນແຫຼະຄືຄວາມດີ. ເພາະສະນັ້ນເຮົາ ພະພຸດທະເຈົ້າຕອບປັນຫາເທວະດາວ່າ ຜູ້ໃດສ້າງຂົວສ້າງຫົນທາງ ປູກຕົ້ນໄມ້ ຮັກສາປ່າ ຂຸດນ້ຳບໍ່ບາດານ ໃຫ້ທານນ້ຳດື່ມ ມັນຈຶ່ງໄດ້ບຸນທັງກາງເວັນກາງຄືນ, ກໍຄືມັນໃຫ້ຄວາມສຸກທັງກາງເວັນກາງຄືນ ແກ່ໝູ່ຊົນທັງຫຼາຍ ນັ້ນເດີ. ອັນນີ້ເຮົາກໍພາກັນ ໄດ້ບຸນທັງກາງເວັນກາງຄືນ ໄດ້ມາຮ່ວມສ້າງທາງນຳເພິ່ນ ຄືອີກບໍ່ດົນກໍຄົງຈະສຳເລັດ. ເພາະສະນັ້ນຊິໄດ້ບຸນຫຼາຍນຳກັນຢູ່ ກໍຈຶ່ງອະນຸໂມທະນາເພິ່ນສ້າງທາງຢູ່ວັດເຮົານີ້ກໍໄດ້. ອັນນີ້ລະພະສົງນະ ນຳພາເບິດ ນຳພາຍາດ ນຳພາໂຍມນັ້ນລະ ສ້າງບ້ານແປງເມືອງຕາມນະໂຍບາຍຂອງພັກຂອງລັດເພິ່ນ ເປັນການພັດທະນາປະເທດຊາດ. ຈຶ່ງຂໍອະນຸໂມທະນາສາທຸການບຸນນຳເດີທ່ານເຈົ້າພາບ ແລ້ວກໍອອກຕົນຍາດໂຍມທຸກທ່ານ ທີ່ໄດ້ພາກັນຮ່ວມກັນບຳເພັນບຸນໃນມື້ນີ້. ທ້າຍທີ່ສຸດແຫ່ງທຳມະກະຖາ ຂໍຍຸຕິໄວ້ພຽງເທົ່ານີ້. ຂໍອາລາທະນາເອົາຄຸນພະລັດຕະນະໄຕອັນປະເສີດ, ຄຸນແຫ່ງບຸນກຸສົນ, ຄຸນງາມຄວາມດີ ຈົ່ງລວມລົງເປັນຕະບະເຕຊະອານຸພາບດົນບັນດານໃຫ້ທຸກທ່ານ ໃຫ້ພາກັນປະສົບພົບແຕ່ຄວາມສຸກຄວາມຈະເລີນ. ຂໍໃຫ້ຈະເລີນໄປດ້ວຍອາຍຸ ອາຍຸໝັ້ນຍືນຍາວ, ຈະເລີນໄປດ້ວຍໂພຄະຊັບສົມບັດ ເງິນຄຳບໍ່ອຶດບໍ່ຢາກ. ຂໍໃຫ້ຈະເລີນດ້ວຍທຳອັນປະເສີດ ມີນິຍານິກະທຳ ໄຍຍະທຳ ມັກຜົນພະນິບພານ ອັນເປັນທີ່ສິ້ນສຸດແຫ່ງວັດຕະສົງສານທຸກ ໂດຍທົ່ວກັນທຸກທ່ານທຸກຄົນເທີ້ນ. ສາທຸ.